ສະບາຍດີເນາະ, ມື້ນີ້ກະຊິມາສອນວິທີການຕັ້ງກະເປົາ True Wallet ເນາະ. ຄືກ່ອນອື່ນນີ້ເຮົາໄປໂຫຼດກະເປົາໂຕນີ້ເນາະ, ນີ້ໂຕສີຂາວນີ້ເນາະ True Wallet ນີ້. ຫຼັງຈາກເຮົາໂຫຼດປຸບເນາະ ໃຫ້ເຮົາແຕະເຂົ້າໄປໜ້າແອັບໂຕນີ້ ມັນຈະເປັນປະມານນີ້ເນາະ. ໃຫ້ໄປຕົງທີ່ໜັງສືສີຟ້ານີ້ ແລ້ວກະໂຕນີ້ເນາະ ມັນຈະມີເນາະ ແບບນີ້ເນາະ, ມັນຈະມີຊ່ອງນີ້ ໃຫ້ເຮົາໄປແຕະຕົງໂຕນີ້ເນາະ ໝາຍຕິກ ແລ້ວກະແຕະໂຕນີ້ເຂົ້າໄປເລີຍເນາະ. ແລະ ຮອດໜ້ານີ້ເນາະ ມັນຈະໃຫ້ເຮົາໃສ່ລະຫັດເນາະ. ຄືໂຕນີ້ຂ້ອຍຢຸດເດີ ມັນແບບຂ້ອຍໃສ່ລະຫັດຂອງຂ້ອຍເອງ. ຫຼັງຈາກເຮົາໃສ່ລະຫັດແລ້ວເນາະ ມັນຈະມາຢູ່ໜ້າໂຕນີ້ເນາະ, ໃຫ້ເຮົາກົດໄປຕົງທີ່ໂຕທີສອງຫັ້ນເນາະ ຄຳວ່າ Background App My List ນີ້ເນາະ My List ອັນນີ້ກໍບໍ່ຮູ້ເນາະ ອ່ານຜິດກໍຂໍໂທດເດີ. ແລ້ວກະແຕະເຂົ້າໄປເລີຍເນາະ. ແລ້ວໂຕນີ້ມັນຈະໃຫ້ເຮົາປ້ອນສາມອັນນີ້ເນາະ, ເຮົາກະແຕະໝາຍຕິກເລີຍເນາະ. ຫຼັງຈາກນັ້ນກະແຕະຖັດໄປ. ບັດນີ້ຮອດໂຕນີ້ເນາະ ໂຕ 12 Wallet ນີ້ເນາະ ຄືມັນຈະໃຫ້ເຮົານີ້ໄປຈົດໂຕນີ້ໄວ້ເນາະ ເພື່ອເນາະ ແບບເວລາໂທລະສັບເຮົາເສຍເນາະ ເຮົາຊິສາມາດແບບວ່າໄປກູ້ໂຕນີ້ໄປໃສ່ໂຕໃໝ່ໄດ້ຫັ້ນເນາະ ຄວາມໝາຍຂອງເຂົາ. ຮອດບ່ອນນີ້ຂ້ອຍຂໍເລື່ອນໄປເນາະ ໜ້ານີ້. ຫຼັງຈາກເຮົາປ້ອນ 12 Wallet ຄົບເນາະ ມັນກໍຈະມາຢູ່ໜ້ານີ້ເນາະ, ບໍ່ຕ້ອງຕົກໃຈເນາະ. ມາຢູ່ໜ້ານີ້ແລ້ວມັນຈະຂຶ້ນມາຮູບໝາຍຜິດນີ້ເນາະ, ຄືເຮົານີ້ໄປແຕະຮູບໝາຍຜິດນີ້ເນາະ, ແຕະອອກໂລດເນາະ ບໍ່ເປັນຫຍັງເນາະ. ຫຼືວ່າຖ້າມັນແຕະບໍ່ໄດ້ເນາະ ກໍໃຫ້ແບບປັດໂຕນີ້ອອກເນາະ ແລ້ວກໍເຂົ້າໃໝ່ເນາະ, ເຂົ້າແອັບໂຕເມື່ອກີ້ເນາະ ເຂົ້າໃໝ່. ຄືຮອດບ່ອນນີ້ເນາະ ມັນຈະໃຫ້ເຮົາໃສ່ລະຫັດໂຕເຮົາຕັ້ງໄວ້ຫັ້ນເນາະ, ກໍມີແຕ່ເຮົາເຂົ້າໄປປ້ອນເລີຍເນາະ. ຫຼັງຈາກເຮົາເຂົ້າມາໃນນີ້ເນາະ ມັນກະຈະໄດ້ລຽບຮ້ອຍແລ້ວເນາະ. ບັດນີ້ໃຫ້ເຮົາມາເພີ່ມໂຕ USDT ໂຕ TR2 ຫັ້ນເນາະ, ຄືເຮົາແຕະບ່ອນໂຕນີ້ເນາະ ຮູບບວກນີ້ເນາະ, ແຕະແລ້ວກະຄົ້ນຫາເລີຍເນາະ, ພິມຄຳວ່າ USDT ເນາະ, ມັນຫາກຈະຂຶ້ນໂຊ ແລ້ວເຮົາກະມາເພີ່ມເນາະ. ໂຕນີ້ເນາະ ມັນຈະຂຶ້ນມາເນາະ ໂຕນີ້ເນາະ USDT TRC20 ນີ້ເນາະ, ຄືເຮົາເພີ່ມເລີຍເນາະ. ຫຼັງຈາກເຮົາເພີ່ມແລ້ວເນາະ ເຮົາກະຍ້ອນກັບເລີຍເນາະ, ແລ້ວມັນກະຈະມາຢູ່ໃນໜ້ານີ້ເນາະ. ເວລາເຮົາ ບັດນີ້ເນາະ ຖ້າມັນມາຢູ່ໜ້ານີ້ແລ້ວ ເວລາເຮົາຢາກຖອນຊີ້ເນາະ, ເຮົາຢາກຖອນແບບວ່າ ຢາກຖອນເງິນມາໃສ່ກະເປົາໂຕນີ້ເນາະ, ຄືເຮົານີ້ແຕະເຂົ້າໄປໂຕນີ້ເລີຍເດີ, ແລ້ວກະມາເອົາໂຕນີ້ ແລ້ວກະມາກັອບປີ້ໂຕນີ້ເນາະ, ກັອບປີ້ໂຕນີ້ ແລ້ວກະສາມາດເຂົ້າໄປເຕີມເລີຍເນາະ, ໄປເຕີມແບບວ່າມາຖອນໃສ່ກະເປົາໂຕນີ້ໄດ້ເລີຍເນາະ. ກະມີແຕ່ສ່ຳນີ້ເນາະ ວິທີສະໝັກກະເປົາ True Wallet ເນາະ.